ນີ້ ປານັນ ປານັນກຳລັງຕັກເຂົ້າ. ມາເບິ່ງປານັນຕັກເຂົ້າເບິ່ງ ເຮົາຊິເບິ່ງໃຫ້. ມອດໄວ້ນະ. ບໍ່ ມັນຄືມີດສະໝອຍ. ທາງລຸ່ມພີ້. ໂອ້ຍ ປິດສຽງ ປິດສຽງ. ນີ້ ທາງໃດເຂົາປິດນີ້? ນີ້ເດ້ ນີ້ ຢູ່ເທິງໆ ນີ້ ນີ້ ກາລຳໂພງນີ້ ໜຶ່ງ ສອງ ສາມ ຕົວທີສາມໂລດ. ເຫັນບໍ່? ນີ້ເດ້ ອັນນີ້ເປີດນີ້. ອັນນີ້ສຽງສັ່ນ ອັນນີ້ປິດ. ເປີດ. ໄປ ເອົາເຂົ້າລົງແລ້ວທຸກຄົນ ກະຢູ່ໃນພຸ້ນລະ ມາຮອດໂຮງສີແລ້ວ ສີຢູ່ເມືອງຊົນ. ມາຫາເສືອໝອງເຂົ້າປ່າມື້ນີ້ ໄມ່ໄດ້ອອກມາຕັ້ງແຕ່ເຫິງແຫຼະ ພໍ່ແມ່ພີ່ນ້ອງເອີຍ. ກະເລີຍວ່າຊິມາເຊີເບິ່ງວ່າມັນຊິໄດ້ບໍ່ ແລ້ວກະເຊີປະວັນນີ້ແຫຼະ ຊິໄປເບິ່ງໜອງໂຕນັ້ນວ່າມັນຊິແຫ້ງບໍ່ເນາະ ແລະມາເບິ່ງນຳກັນເນາະ. ສະບາຍດີ ສະຫວັດດີ FC ໝົດທຸກຄົນທຸກທ່ານ. ມື້ນີ້ກະອອກມາເບິ່ງໜອງເນາະ ອອກມາເຊີໝອງວ່າຊິໄດ້ແນວຢູ່ແນວກິນບໍ່ ກະຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງ. ອອກມາຜູ້ດຽວມື້ນີ້ກະໄດ້ ກະຄືຊິໝານຢູ່ເນາະ ເພາະວ່ານ້ຳມັນຂ້ອນແລ້ວ ແລ້ວກະຢ້ານແບບຄົນກະເລີ່ມມາອັນນັ້ນນີ້ນະທຸກຄົນ ກະມີຮອຍຕີນຮອຍນັ້ນຢູ່. ດຽວບ່າວບາງຂໍໂຕເຊີໝອງກ່ອນ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະເຊີແລ້ວແຫຼະໝອງເນາະ ມີແຕ່ວ່າຖ້າມາຢາມ ເຮົາຊິໄປຈອບເບິ່ງໜອງໂຕນັ້ນກ່ອນທຸກຄົນ ແລ້ວກະຈັ່ງມາຢາມພ້ອມໆກັນວ່າຊິໄດ້ບໍ່ ຫຼືວ່າແນວໃດ. ແຕ່ວ່ານ້ຳມັນຂ້ອນແລ້ວ ຖ້າເຂົາມີມາລັກຕຶກແຮ່ກະຄືຊິໄດ້ຢູ່ປາຫັ້ນ. ປາກະເຫັນມັນບ່ອນຢູ່ ແຕ່ວ່າສ່ວນໜ້ອຍ. ຊິຂີ່ລົດໄຖນີ້ໄປສີເຂົ້າ ກະເລີຍມາເອົາເຂົ້ານຳປານັນໄປສີ ລວມທັງໝົດກະຫົກສອບເນາະ ໄລຍະທາງກະປະມານ 11 12 ຫຼັກ ແຕ່ນີ້ໄປຫາເມືອງຊົນ. ບ້ານພັກລຸງຕັງປູເລີຍ ໝາກເຜັດ ໄດ້ນ້ຳ ຂຶ້ນເຮືອນ ແມ່ນເລີຍ. ອັນນີ້ຫາກະຖັງນ້ຳບາດານເນາະ. ແຕ່ເຈົ້ານີ້ກະຄັນນ້ຳພໍພຽງນີ້ກະເຮັດຄັກໆນີ້. ໝາກເຜັດມັນມັກແດດໃດເນາະ. ມັນມັກແດດ. ເຮົາເຫັນເຂົາປູກ ເຂົາປູກກາງແດດ ເຮົາວ່າ ທາງເຮົາຍັງບໍ່ທັນໄດ້ເຂົ້າໄປເບິ່ງຕົວຈິງເນາະ ເຮົາເຫັນຢູ່ໃນຄລິບຊື່ໆ. ມື້ນີ້ກະເລີຍຊິໄປສີເຂົ້າ ພໍ່ແມ່ພີ່ນ້ອງ ກະເລີຍມາເຫັນພໍ່ເຖົ້ານັ່ງເຝົ້າໝໍ້ເຂົ້າ ຜູ້ເຖົ້າໜຶ້ງເຂົ້າ ຜູ້ເຖົ້າອັນນ່າເຝົ້າໝໍ້ເຂົ້າແດ່. ກະເລີຍມາຖ່າຍບັນຍາກາດໃຫ້ເບິ່ງຢູ່ທີ່ຊົນນະບົດບ້ານເຮົາແຫຼະທຸກຄົນ. ນີ້ ກ່ອນເຮົາຊິໄປ ເຮົາກະມານັ່ງໂອ້ນັ່ງລົມນຳພໍ່ເຖົ້າກ່ອນເນາະ ພໍ່ເຖົ້າ. ເກົ່າເພິ່ນກະອາຍຫຶ່ນແຫຼະ ເນາະ ເພິ່ນກະຊິໄດ້ຊ່ອຍເຂົ້າ ນັ່ງເວົ້າພື້ນເວົ້າແຜ່ນຍາມເຊົ້າ ໜຶ້ງເຂົ້າໄປນຳ. ທີ່ຈິງພໍ່ເຖົ້າກະພຸ້ນແຫຼະ ຢູ່ກັບສານອັນຕິບເຂົ້າ ສານກະຕ່າພຸ້ນແຫຼ້ວ. ອັນນີ້ເພິ່ນມາເຝົ້າໝໍ້ເຂົ້າ ຄືປານັນ ປານັນໄປຕັກເຂົ້າ ອັນເຊົ້າ. ມື້ນີ້ມີເຢັນເນາະພໍ່ເຖົ້າເນາະ. ມີເຢັນປານເລີ ສວຍໆມາ ຕາເວັນເລີ່ມຂຶ້ນແລ້ວທຸກຄົນ. ນີ້ ພຸ້ນ ອັນນັ້ນໝູປານັນບໍ່ເຖົ້າ? ໝູເຖິກນະ. ໝູເຖິກ ໝູປານັນບໍ່? ແມ່ນ. ເປັນໄງ ປານະ ຈັກເຮົາບໍ່ໄດ້ສັງເກດເບິ່ງ ມີແຕ່ນັ່ງເວົ້າກັບລາວ ລາວກະບໍ່ໄດ້ເປັນແນວເລີລາວວ່າ. ເຫັນບາດ ຢ້ານມັນບາດຢູ່ໃນແມ່ນຈັກ. ລາວບໍ່ໄດ້ເວົ້າສູ່ຟັງ ເຮົາກະບໍ່ໄດ້ຖາມ. ຈັກຊິແນວເລີແຫຼະ ບວມເລີຍ ບວມມັນລົງເລີຍ ຢູ່ຊ່ຳເກົ່າ. ເຮົາວ່າແຮງບວມຂຶ້ນໄດ໋ ຢູ່ແຂ້ງນີ້ ຂຶ້ນບໍ່? ຢູ່ຫຼັງຕີນນີ້ ແບບຄົນບໍ່ໄດ້ຍ່າງເນາະ. ມັນກະຊິຕ່າງແຫຼະ ມັນຂຶ້ນຫັ້ນ. ຍື່ນກໍບໍ່ໃຫ້ ຄັນຍື່ນ ກໍ ຄັນບວມຂຶ້ນນີ້ລະວັງແທ້ໆ. ເຮັດແນວໃດເນາະ ຄວາມຕາຍມັນກໍມາຮອດແຫຼະ ຄັນວ່າງ່າຍໆກໍໄດ້. ອາຍຸຫຼາຍແລ້ວກໍຄວາມຕາຍ ພະຍາດກໍມາ ຄວາມຕາຍກໍມາ. ນີ້ເດີ ເບິ່ງກັນແຕ່ຍາມເຈັບຍາມເປັນນີ້ແຫຼະເນາະ. ຕາຍໄປກໍເບິ່ງກັນບໍ່ໄດ້. ຢູ່ດີມີແຮງກໍເບິ່ງກັນບໍ່ໄດ້. ແມ່ນ ແມ່ນ. ເຂົ້າກຳລັງອາຍຂຶ້ນທຸກຄົນ. ເອົາ ເຮົາໄປຖ່າຍປ້ານັນເພິ່ນຕັກເຂົ້າກ່ອນ ພໍ່ເຖົ້າ. ເບິ່ງ ຈັກໜ້ອຍຊິເບິ່ງເຮີ. ນີ້ ປ້ານັນ ປ້ານັນກຳລັງຕັກເຂົ້າ. ມາເບິ່ງປ້ານັນຕັກເຂົ້າເບິ່ງ ເຮົາຊິເບິ່ງເຮີ. ມອດໄວ້ນະ. ບໍ່ ມັນຄືມີດສະໝ້ອຍ. ທາງລຸ່ມພີ້. ໂອ້ຍ ປິດສຽງ ປິດສຽງ. ນີ້ ທາງໃດເຂົາປິດນີ້? ນີ້ເດ້ ນີ້ ຢູ່ເທິງໆ ນີ້ ນີ້ ກາລຳໂພງນີ້ ໜຶ່ງ ສອງ ສາມ ໂຕທີສາມໂລດ. ເຫັນບໍ່? ນີ້ເດ້ ອັນນີ້ເປີດນີ້. ອັນນີ້ສຽງສັ່ນ ອັນນີ້ປິດ. ເປີດ ນີ້ ເປີດກໍໄດ້ແລ້ວແຫຼະ. ມີແມ່ນເຂົາໂທມາຕະພຶດຕະພຶດແມ່ນຈັກ ຢາກເບິ່ງເດ້. ໂອ້ ປ້າອ້ອຍກໍໂທນີ້ ປ້າເອກໍສົ່ງມານີ້. ຢູ່ວຽງຈັນຈ້າ ໄປເຮັດບັດ. ເພິ່ນມາວຽງຈັນ. ໃຜ? ປ້າເອ. ນັ້ນນະ. ນີ້ລາວວ່າໄປວຽງຈັນຈ້າ ໄປສົ່ງສຽງ. ນັ້ນລະ ເບິ່ງຊິຖ່າຍໃຫ້ເບິ່ງນີ້. ນີ້ ປ້ານັນ ປ້ານັນຕັກເຂົ້າຢູ່ນີ້ເດີ. ປ້ານັນກໍຕັກເຂົ້າຢູ່ນີ້ແລ້ວນີ້ ນີ້. ເພິ່ນຊິໄປສີເຂົ້າໄດ໋. ສົ່ງສຽງຄົນບໍ່ຮູ້ຈັກເນາະ. ເນຍ ຂໍ້ຄວາມບໍ່ເຫັນບໍ່? ມີແຕ່ສົ່ງສຽງ ມີແຕ່ປ້າອ້ອຍ ປ້າອ້ອຍໂທມາ ເຈົ້າໄມ່ໄດ້ຮັບລາວ. ບໍ່ໄດ້ຍິນສຽງແມ່ນບໍ່? ປິດສຽງ ຫາກໍເປີດໃຫ້ເພິ່ນມື້ນີ້. ເອົາ ສົ່ງໄປໃຫ້ແລ້ວນີ້. ໂອ້ ປິດສຽງກໍມີຮູ້ຈັກແລ້ວເນາະ. ຮູ້ຈັກບ່ອນປິດບ່ອນເປີດຊ່ຳເດີ. ນີ້ເດີ ຢູ່ເສື້ອດຳນີ້ເດີ. ກຸ້ມບໍ່ປານນັ້ນປີໜຶ່ງ? ອັນນັ້ນ ຊັ້ນປີກາຍນີ້ມັນຮອດພຸ້ນແລ້ວ. ປີກາຍນີ້ຮອດເຖິງແຫຼະ. ຮອດເຖິງແລ້ວ ປີນີ້ບໍ່ໄດ້ຮອດ. ປານນັ້ນລ້ຽງແມວບໍ່? ພຸ້ນ ຢູ່ເທິງພຸ້ນ ລ້ຽງແມວ. ມັນເຝົ້າ ດຽວນີ້ນ້ອງກໍບໍ່ໄດ້ເຝົ້າເລີຍ. ໂອ້ ມັນນອນເຝົ້າຢູ່ນີ້ເລີຍ? ມັນນອນເຝົ້າ ມັນນອນເຮືອນຫຼັງເຝົ້າ. ມີແຕ່ເຈົ້າອັນນັ້ນໄວ້ເດີ ຄັນມັນເຕັມແລ້ວເຮົາຊິຂຶ້ນໄປແກ່ເອົາມາດອກ. ມີແຕ່ເຈົ້າຕັກໃຫ້ມັນເຕັມໄວ້ແລ້ວ. ຂ້ອຍບໍ່ໄດ້ເບິ່ງເຂົ້າອັນນີ້ ໃຫ້ບັກຫຼ້າເມືອແລ້ວ. ເຮົາກໍຄືກັນ ຈົນເອົາຈະມາພັດເອົາແລ້ວ ເຂົ້າໝົດແຕ່ໃດນີ້ວະ. ໝົດແລ້ວ. ໄປຫາປານັນກ່ອນເນາະ. ໂອ້ຍ ແຕ່ຊິແຕ່ເຫິງແຫຼະ ນີ້ເດືອນຈົນຢາກດັບເນາະ. ມີແມ່ນກຸ້ມຮອດ 2 ເດືອນພຸ້ນນະເຈົ້າຫະ? ບໍ່ ເດືອນໜຶ່ງໄດ້ບໍ່ ສອງເທື່ອສາມເທື່ອ. ສ່ຳນັ້ນ ມັນໃຫ້ໝາໃຫ້ໝູຫັ້ນນະ. ມີໝາເພິ່ນເອີ້ນ ອັນນັ້ນແຫຼະ. ແຕ່ເກົ່ານີ້ເຕັມເຖິງບໍ່ປານນັ້ນ? ຕັ້ງແຕ່ ໂອ້ຍ ແຕ່ກີ້ຍັງບໍ່ໄດ້ເຂົ້າ ອັນນີ້ປີນີ້ແຫຼະໄດ້. ແຕ່ປີຂ້ອຍເຮັດນາແຊງຫາ ເຮັດນາແຊງຈະແມ່ນເຂົ້າ. ອັນນີ້ຖືວ່າເຄິ່ງເລົ້າບໍ່ນີ້? ເຄິ່ງເລົ້າ. ໄດ້ເຄິ່ງເລົ້າ ພໍ່ແມ່ພີ່ນ້ອງ. ເຂົ້າ 90 ບໍ່ 90 ກະສອບນ້ອຍໆບໍ່? ບໍ່ຮອດ ບໍ່ຮອດ 90. ຂ້ອຍລວມໝົດອັນນັ້ນ ເຂົ້າອັນນັ້ນນະ ເຂົ້າເພິ່ນ ເຂົ້າຂີ້ຫຼານ. ເຂົ້າປູກກັນອັນນີ້ ຂ້ອຍໄລ່ໝົດ 90 ຫາ. ຢ່າງເຫຼືອຫັ້ນ 80 ເນາະ. ອັນນັ້ນ 80 ສອບ. ປີນີ້ບໍ່ອຶດດອກປີນີ້ ປີກາຍນີ້ຈຸເລີຍດາ. ປີກາຍນີ້ນັ້ນໄດ໋. ຈຸອັນນັ້ນເຂົ້ານາເຂົ້າໃໝ່. ອັນນີ້ເຂົ້າເກົ່າບໍ່ນີ້? ບໍ່ ເຂົ້າໃໝ່ເລີຍ. ເຂົ້າໃໝ່ເລີຍ ເຂົ້າເກົ່າບໍ່ມີ ພໍດີຈຸກັບເຂົ້າໃໝ່ ເຂົ້າໃໝ່ ເຂົ້າກ່ຽວ. ປີກາຍນີ້ນັ້ນໄດ໋. ປີກາຍ. ປີນີ້ຄືຊິເຫຼືອຢູ່ເນາະ. ອັນເຫຼືອກໍເຫຼືອ ຈັກເຫຼືອ ນຳໄວ້ມາເກີໝູທຸກຄົນເອີຍ. ອັນນີ້ແກະເດືອນນີ້ຊິໝົດເນາະ. ເດືອນໜ້າ ເດືອນໜ້າກໍເດືອນ 5 ເດືອນ 6 ກໍເຮັດນາ. ເລີ່ມແລ້ວ ເດືອນ 5 ເດືອນ 6 ແລ້ວກໍຝົນຕົກມາກໍເລີ່ມເຮັດໄຮ່ເຮັດນາອີກແລ້ວ. ເຮັດນາເຮັດນາເລີຍ. ຄືຊິກຸ້ມຢູ່ແລ້ວ. ຂ້ອຍເຮັດນາລະ. ຫື? ຂະໜາດຂ້ອຍເຮັດນາ. ໂອ້ ອີ່ຫຼີແຫຼະທີ່ວ່າ ເຈົ້າເອົາແຮງໄວ້ໂລດນາ. ອ້າວ ແຕ່ກໍວ່າເຮັດນານີ້ເຮັດ ເຮັດ. ເຮົາຢ້ານເຈົ້າເຊົາໂວກໆຢູ່ປີນີ້ຫະ. ເຈົ້າແຮ່ງຊິເມື່ອຍເຮົາແລ້ວ ເຈົ້າເຖົ້າເລີຍ. ແມ່ນ ອັນນີ້ ໂອ້ຍ ຢາກດຳໜ້າ ອັນນັ້ນ ອັນໃນໃຈຫັ້ນນະ. ອັນນີ້ເຮົາຈັ່ງບອກຫາເດ້ຜູ້ບ່າວກໍ ໄດ້ເຟສກໍຫາລຸງມາເຮັດໜ້າຊອຍເຊ. ໂອ້ຍ ຊິໄປຫາເລີຍບາດນີ້. ຄືປານນັ້ນຫາລຸງຝັ່ງໄທໄປແລ້ວເນາະ ປານນັ້ນເນາະ. ແມ່ນ. ຈັ່ງໄດ້ເອົາລົດໄຖໃຫຍ່ມາໄຖເລີຍ. ຊິເອົາຄົນຝັ່ງໄທເຂົາມີລົດກ່ຽວເຂົ້າ. ມີ ເອົາມາຮອດຍາມກ່ຽວກໍເອົາມາກ່ຽວເຂົ້າເນາະ. ອ້າວ ຫາກ່ຽວເຂົ້າຮັບຈ້າງ. ເຂົາແຮ່ງອັນໃຊ້ແຕ່ລົດໃຫຍ່ຊະອີກເດນີ້ຮະ ລົດໄຖ ທັງໄຖທັງດຸດ. ໃນໂທລະສັບຫັ້ນ ອ້າວ ໂທ້ ແມ່ນນະ ປະເທດອັນນັ້ນໄທນີ້ນະ. ບໍ່ແມ່ນຜູ້ອື່ນໄທນີ້. ເພິ່ນນັ້ນ ເຮັດຫຼາຍແນວ ຂ້ອຍເບິ່ງ ລົດດຳໜ້າ ລົດກ່ຽວເຂົ້າ. ມີໝົດ ທັງລົດປັ່ນໜ້າປັ່ນອັນນັ້ນກໍມີ. ອັນນັ້ນນະຢືດວ່າ ປ້າ ໂອ້ ໂອ້ ວ່ານຳຜູ້ບ່າວບໍ່ ວ່າຫັ້ນເບິ່ງແນວນັ້ນແຫຼະ. ໂອ້ ຕິດແລ້ວ ຕິດແລ້ວ. ພໍໄດ້ເບິ່ງເນາະ ຢູ່ຜູ້ດຽວກໍ ມັນກໍມີຢາກມ່ວນໄປເລີຍແຫຼະ ຄັນໄດ້ເບິ່ງແລ້ວກໍຢາກເຫັນ. ອໍ ໂຕຫັ້ນເບິ່ງ ຫັ້ນເບິ່ງໝົດມື້ ຈະພໍທີ່ເລັກນ້ອຍເບິ່ງ ກໍຄືຈະພໍທີ່ເລັກນ້ອຍເບິ່ງ. ມີໄປທາງເດີກໍໄດ້ແມ່ນບໍ່? ຢາກໄປຊ້ຳນະ. ຢູ່ນັ່ງຢູ່ແຕ່ເພິ່ນຢູ່ຫັ້ນອີກ. ເລັກນ້ອຍເບິ່ງກໍຄື ມັນມ່ວນເດ້. ມ່ວນເບິ່ງ ຂ້ອຍບໍ່ແມ່ນວ່າ ບາງເທື່ອໂຕເຮົາມີເຄີຍເຫັນ ເຮົາກໍໄດ້ເຫັນ. ໂຕນັ້ນແຫຼະ ຂ້ອຍເບິ່ງຫະ ເຮົາມີເຄີຍເຫັນລົດ ເຮົາກໍໄດ້ເຫັນ. ປະເທດນອກເດ້. ປະເທດນອກ ພວກດຳໆຫະ. ອໍ ໂທ້ ຄືບ້ານເຮົາພັດເນາະ ເຫັນແຕ່ງົວແຕ່ຄວາຍແຕ່ປ່ານະ. ເບິ່ງບ້ານເຮົາທີ່ລາວ. ແມ່ນນະ. ເຮົາຫາເບິ່ງບ່ອນຕ່າງປະເທດແດ່. ຕ່າງປະເທດຂ້ອຍເບິ່ງນະ. ມ່ວນ ເພາະວ່າ ໂອ້ຍ ເຈົ້າດຽວນີ້ໄປຢູ່ເຮືອນປ້າອີ ບໍ່ເວົ້າແລ້ວ ຂ້ອຍໄປເບິ່ງອັນນັ້ນ. ໄປເບິ່ງອັນໂທລະທັດນ້ອຍນີ້. ເບິ່ງ ບໍ່ໄດ້ປາກ ໄດ້ເລັກນ້ອຍຫຸ້ມມາໃຫ້ເລັກນ້ອຍເບິ່ງຊະ. ເຂົາກະເຕັດກະແຕນຫຼານຫະ. ນີ້ ກຳລັງໄປສີເຂົ້າມື້ນີ້ທຸກຄົນ. ໄປ ດຽວໄປພໍ້ກັນຢູ່ພຸ້ນແຫຼະ ຕາມທາງພຸ້ນແຫຼະທຸກຄົນ. ຂໍເອົາລົດອອກກ່ອນ. ຕອນນີ້ກໍມາຮອດ ຄືຊິຮອດເມືອງຊົນແລ້ວ ຮອດທາງໂຄ້ງແລ້ວທຸກຄົນ. ຕິດຕາມເບິ່ງນຳກັນເນາະ. ກໍໄປຮອດໂຮງສີພຸ້ນແຫຼະ ເຮົາຈະເອົາເຂົ້າເອົານ້ຳລົງແລ້ວ ເຮົາກໍຊິຖ່າຍໃຫ້ເບິ່ງ ແລ້ວກໍເຮົາກໍຊິກັບເມືອອີກ ໄປເຊີນ້ຳມັນ ແລ້ວກໍກັບເມືອ ເພາະວ່າອັນ ຊິໄດ້ໄປເວະອີກນະທຸກຄົນ. ແລ້ວກໍຕັດຟືນຕັດເພີເລີຍ ຫຼາຍເວະໂພດ ແລ້ວກໍມາເອົາເຂົ້າມາປະໄວ້ຢູ່ໂຮງສີກ່ອນ ຢູ່ເມືອງຊົນພີ້ແຫຼະ. ໄປ ເອົາເຂົ້າລົງແລ້ວທຸກຄົນ ກະຢູ່ໃນພຸ້ນລະ ມາຮອດໂຮງສີແລ້ວ ສີຢູ່ເມືອງຊົນ ບ່ອນທີ່ເຄີຍສີນັ້ນແຫຼະເນາະ. ສີແລ້ວ ແລ້ວເຮົາກະເມືອແລ້ວບັດນີ້ ໄປເຊີນ້ຳມັນແລ້ວກະຫໍ່ເມືອ. ຮະ ນະ ອັນນັ້ນຢູ່ ອັນນັ້ນຢູ່ ພຸ້ນ ອັນນັ້ນຢູ່ ພຸ້ນ. ຕອນນີ້ແມ່ນໄປເອົາເຂົ້າເດີພໍ່ແມ່ພີ່ນ້ອງເອີຍ ໝໍລຸດຂັບລົດມື້ນີ້ ໝໍລຸດຊິງລົດໄຖມື້ນີ້. ຄ່ອຍໆ ໃສ່ເລກ 3 ເລີຍກໍໄດ້ ຄຶງດີໆເດີ ໃສ່ເລກ 3 ໃສ່ເລີຍ ດຶງຂຶ້ນ ໃສ່ເລີຍ ປັບ ໄວໆ ໄປ ຄຶງເຮົາມັນ ນີ້ ຢ້ານແຕ່ມັນແກ່ງ ເຫັນບໍ່ ເຫັນບໍ່ ມັນຈະແກ່ງ ໃສ່ເລກ 3 ມອນໆລົງ ໃຫ້ມັນຄ່ອຍໆໄປ ແຕ່ເຮົາຄຶງເຮົາມັນ ລະວັງໄດ໋ ມັນສັ່ນລົງຂອງ. ໄປເອົາເຂົ້າມື້ນີ້ກະໄປເອົາຢູ່ເມືອງຊົນພຸ້ນແຫຼະ ອາກາດແດດແຮງມື້ນີ້ ບ່າຍໂມງ ບ່າຍໂມງໜຶ່ງເລີຍ ຂີ່ລົດໄຖໄປ ຕັດຟືນຍັງບໍ່ທັນແລ້ວຊ້ຳທຸກຄົນເດ້. ມາຕອນແລງພຸ້ນແຫຼະ ຍັງໄປຕັດຕໍ່ ເພາະວ່າໂຊມັນຍານແລ້ວ ມາເຄັ່ງໂຊມັນກະ 10 ໂມງແລ້ວ 10 ໂມງ 11 ໂມງ ເຮົາຕັດຮອດ 11 ໂມງ ເຮົາກໍເຊົາ ເພາະມັນແດດແຮງ. ຕັດຢູ່ຮົ່ມຢູ່ ແຕ່ມັນຮ້ອນ ກໍເລີຍພັກກ່ອນ. ຕອນແລງຈັ່ງເຮົາມາຫຼຸດໄປຫົນຊ່ອຍ ຫຼັງຈາກເອົາເຂົ້າມາແລ້ວກໍ ຊິມັນໄດ້ຢູ່ລົດໜຶ່ງ ແລ້ວກະຊິຕັດອີກລົດໜຶ່ງ ກະຂົນໃຫ້ປານນັ້ນ. ເດັກນ້ອຍເບິ່ງໝໍລຸດຂັບລົດ. ເຮົາແຄມໆແດ່ ລົດມາແລ້ວເວ ເຮົາແຄມໂລດ. ໄປ ເລັ່ງ ຕົງນັ້ນແຫຼະ. ໄປເດ້ ໄປຖ້າຕິດຕາມເບິ່ງຢູ່ເມືອງຊົນເນາະທຸກຄົນເນາະ ເພາະວ່າຄືຊິຮອດແລ້ວແຫຼະ ຍັງອີກປະມານຢູ່ 10 ຫຼັກກະຊິຮອດແລ້ວເນາະ. ຕອນນີ້ແມ່ນເບິ່ງໝໍລຸດຂັບລົດໄປກ່ອນ. ວ່າມັນໂລດຄັນເລັ່ງນະ ມີແຕ່ຄຶງເຮົາມັນນະ ຄຶງມີມັນເວຊ້າຍເວຂວາ. ເຮົາເລັ່ງປົກກະຕິແລ້ວ ເຮົາຄຶງເອົາແຕ່ເຮົາມັນ ຄັນຈັກເຮົາຊິເລັ່ງ ຈັກເຮົາຊິຄຶງເຮົາມັນ ຢ້ານມັນຕົກເຈົ້າຂອງ. ຂ້ອຍຢາກຈູດປ່າ ເວໄປເລີຍ ໃຫ້ມັນວິດເລີຍ. ຕຳ ຄລິບວິດີໂອນີ້ກໍຂໍຂອບບຸນຂອບຄຸນ FC ຢູ່ທາງປະເທດໄທທີ່ຮັບຊົມເບິ່ງຄລິບວິດີໂອຂອງບ່າວບາງນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມໄວ້ ເພື່ອເປັນກຳລັງໃຈໃຫ້ບ່າວບາງ ແລະ ເຮັດຄລິບວິດີໂອອອກມາ ແລະ ເພື່ອໃຫ້ມີລາຍໄດ້ໃນຂັ້ນຕອນຕໍ່ໄປ. ຂອບໃຈຫຼາຍໆ ສະບາຍດີ.